ເປັນອະນຸສອນສະຖານຂອງທ່ານຮັກ ພູມສະຫວັນ. ໂອ້ ລົດຈິບເພິ່ນຍັງມີຢູ່. ນີ້ເຮືອນເພິ່ນຢູ່. ຄຸ້ມໂບມ ໂອ້. ອາໂບມຄລັສເຕີ ໂອ້ ໃຫຍ່ເປັນໃຫຍ່ບໍ່ ຈົນເປັນໜອງນ້ຳ. ໂອ້ ບ້ານອາຈານແລ້ວນີ້ ຢູ່ເມືອງທ່າແຕງນະ. ໂອ້ ມີແຕ່ຫຼຸມແບບນີ້ ຍາມຝົນນີ້ ຢູ່ສວນນີ້ກໍບາງຄຸ້ມກໍຈົນມີຮວກພຸ້ນເດ້. ນີ້ນ້ຳມັນໄຫຼມາແຕ່ເທິງ. ໂອ້ ໝາກກ້ຽງ. ໂອ້ ນີ້ພີ້ ໝາກກ້ຽງ ຕົ້ນໝາກກ້ຽງ. ນີ້ເຮົາຊິຍ່າງເຂົ້າຊົມຖ້ຳຂອງທ່ານຮັກ ພູມສະຫວັນ ທ່ານຜູ້ນຳຂອງເຮົາເນາະ. ຂອງເພິ່ນຈະສູງກວ່າຂອງທ່ານໄກສອນ ແຕ່ບໍ່ຮູ້ວ່າຊິເລິກບໍ່. ຄືເຂົາມາຢູ່ແທ້ໆກໍບໍ່ຮູ້ ມັນຊິເປັນຖ້ຳກໍບໍ່ແມ່ນເນາະ ຖ້າເວົ້ານະ ຖ້ຳມັນກໍຕ້ອງເລິກ ຕ້ອງຢູ່ຕາມຫຸບເຂົາ. ໂອ້ ຖ້ຳຂອງທ່ານໄກສອນຢູ່ເບື້ອງນັ້ນ. ສະບາຍດີບັນດາອ້າຍນ້ອງ ມີລູກແດ່ ມີທ່ານບັນດາອ້າຍນ້ອງທະຫານກອງການປະມານ 10 ຄົນ ມີແຕ່ສີ່ຫ້າຫ້ອງ ມີທະຫານກອງການ ມີຫ້ອງຮັບແຂກ ແລ້ວກໍເຂົ້າໄປໃນໜ້ອຍດຽວ ລວມທະຫານກອງການ. ເປັນຈັ່ງໃດ? ກ່ຽວເຂົ້າກໍຕ້ອງໄດ້ຖ່າຍພື້ນໃຊ່ໄໝ? ກ່ຽວເທົ່ານີ້ແຫຼະອາຈານເນາະ ຈະມີຫ້ອງເຮັດວຽກຂອງເພິ່ນ ຫ້ອງນອນ ຫ້ອງນອນເພິ່ນຢູ່ ງ່າຍໆ ຄັບ ເປັນທາງຫ້ອງຂອງການ ICT ເທົ່າໃດກໍມີຕັ້ງ ຂອງທ່ານຜູ້ນຳນີ້ມີຫ້ອງປ້ອງກັນອັນນີ້ບໍ່? ເຈົ້າ ແມ່ນແຫຼະ ຫ້ອງນອນດຽວ. ໃຫ້ເພິ່ນເຮັດວຽກປີນີ້. ໂອ້ ໝ່ອງຫຼົບໄຟບໍ່ນີ້? ຫ້ອງປ້ອງກັນສານເຄມີ. ດຽວກັນເນາະ ສານເຄມີ ຫ້ອງນອນ ເປັນຫ້ອງນອນ ຄົນໃຊ້ຊີວິດແບບພໍພຽງແຫຼະ ໃຫ້ຮຽບງ່າຍ ສາມາດຢູ່ໄດ້ລະ ຢູ່ສະດຽວຢູ່ຫຍັງ ເຈາະພຽງເທົ່ານີ້ ສຳຄັນມັນຕ້ອງປອດໄພ. ມັນຄ້າຍຄືກັນບໍ່ ລະບົບບັງເກີ ບັງເກີທີ່ຢູ່ອິດສະຣາເອວ. ໂອ້ ນີ້ ຕົວນີ້ກະຊິ ລັອກສອງຊັ້ນຄືກັນ ແບບດຽວກັນ. ເອົາ ເຂົ້າມາ ເຂົ້າມາເລີຍ. ນີ້ເຮົາມີທີ່ປອດສານເຄມີເນາະ ມັນຈະມີໂຕຖັງອັນນີ້ ມັນຈະດູດອາກາດທາງນອກເຂົ້າມາທາງໃນ. ຖ້າບໍ່ມີອາກາດທາງນອກ ເຮົາຢູ່ບໍ່ໄດ້ເລີຍນີ້ ເພາະວ່າມັນເປັນປິດລະດັບ. ໂອ້ ທຳມະດາເນາະ. ທາງດູດອາກາດ ມາຈາກສະຫະພາບໂຊວຽດ. ໂອ້ຍ ມັກຄ້າຍອີ່ຫຼີເດ້ນີ້ ສອງຊັ້ນ ຊັ້ນນອກຊັ້ນໃນ. ນີ້ເດ້ໝ່ອງຫ້ອງນອນ. ໂອ້ ແຕ່ເພິ່ນກໍຕີລາຄາ ບໍ່ມີບ່ອນກຳບັງ ກໍບໍ່ໃຫຍ່ເນາະ. ມັນກໍ 113 ເພິ່ນເລີ່ມຍ້າຍມາຢູ່ພີ້. ແລ້ວກໍພາຍຫຼັງມາໜ້ອຍດຽວໜຶ່ງ ເຂົາກໍຖົມຖິ້ມລະເບີດໜັກໜ່ວງ ຖົງຫີນກໍວາງຖິ້ມ ພະນັກງານນຳ ເພິ່ນກໍຕີລາຄາຖົງຄ່າອະນາຄົດ. ເອົາຄົນລະເມືອງໜຶ່ງຄົນ ໂອ້ໂຫເນາະ ໂຕໜຶ່ງໂຕໜຶ່ງຄົນ ໄປ ໂຕເຮັດວຽກແຕ່ລະການນຳນີ້ ຕ້ອງຈຳລອງແບບເກົ່າໆທັງໝົດບໍ່? ແບບທີ່ເພິ່ນໃຊ້ແຕ່ກີ້ ແບບເປັນໂຕໄມ້ແບບນີ້ໝົດຕິ? ແມ່ນແລ້ວ ຈະພະຍາຍາມເອົາໂຕຮອຍໂຕເກົ່າ. ສ່ວນຫຼາຍມັນກໍມີແຕ່ຂອງ ແບບນີ້ແຫຼະເນາະ ມາຖອດແບບ ອັນນີ້ຈະເປັນເຮັດຖອດແບບຄືນໃໝ່ເທົ່ານັ້ນ. ໂອ້ ທາງນີ້ກໍສຸດແຕ່ນີ້ເນາະ. ແມ່ນແລ້ວ ທາງເກົ່າຕົວນີ້ເປັນຕັ້ງ ຈະເປັນຕັ້ງໃນຈຳລອງໂຄງ. ຫ້ອງປ້ອງກັນ 64 ຕໍ່ 73 ເນາະ ເພິ່ນມາຢູ່ເນາະ ແລ້ວບໍ່ທັນດົນ 9 ປີ 9 ປີ 8 ປີ 9 ປີ 9 ປີ ເພິ່ນແຕ່ວ່າ 9 ປີ ລະເບີດເທົ່າໃດນະ? ສ່ວນຫຼາຍເພິ່ນກໍບໍ່ໄດ້ຢູ່ປະຈຳດອກ ມີແຕ່ມາຢູ່ວາງແຜນ ແລ້ວກໍໄປຊີ້ນຳແຜນ. ສ່ວນຫຼາຍມີແຕ່ລົງພື້ນຖານແມ່ນບໍ່? ໄປຊີ້ນຳ ແລ້ວກໍ ບ່ອນ ເອີ້ນວ່າບ່ອນມາຕັ້ງຫຼັກເນາະ ຕັ້ງຫຼັກ ຕຽມວາງແຜນຕ່າງໆ ຕໍ່ 9 ປີ 2 ລ້ານຕົ້ນຕໍ່ 9 ປີ. ແມ່ນແຫຼະ ເພາະວ່າຜູ້ໜຶ່ງຕໍ່ໜຶ່ງ ໜຶ່ງຕໍ່ ຫ້ອງດຽວນັ້ນຕົ້ນ. ແຕ່ວ່າເອກະສານ ຫາກະກູ້ມ້ຽນ ເພາະມັນນ້ຳຊຶມ. ຕ້ອງເກັບໄວ້ ໄປ ນີ້ເປັນກຳແພງບັງ ອີກ 160. ນີ້ແຕ່ລະຖ້ຳຕ້ອງມີເອກະສານໜ້ອຍໜຶ່ງ ແບບນີ້ກໍ ໂອ້ ເພິ່ນເຈາະແນວນີ້ເນາະ ຕົ້ນນີ້ເພິ່ນເຈາະ. ຂຶ້ນລົງ ບໍ່ມີທາງອອກບໍ່ຊະພີ່? ມີແຕ່ອອກໄປນອກລະບຽງ. ອໍ ອັນນີ້ບັງເກີແມ່ນບໍ່? ທີ່ສຳລັບປ້ອງກັນແມ່ນບໍ່? ອໍ ໝ່ອງເຮັດວຽກຂອງທ່ານພະພົມສະຫວັນ. ໂອ້ ບາດນີ້ຖ້ຳຂອງທ່ານຄຳໄຕຢູ່ທາງໃດລະ? ຢູ່ຝັ່ງພີ້ ທາງພີ້ບໍ່? ນ້ອງຮັກໃກ້ໆເນາະ. ອັນນີ້ເຮົາອອກແລ້ວຈາກຖ້ຳຂອງເພິ່ນເນາະ ຖ້ຳທີ່ເພິ່ນຢູ່ວາງແຜນ ແຕ່ວ່າເພິ່ນຢູ່ຈິງໆ ເພິ່ນສ່ວນຫຼາຍເພິ່ນລົງຮາກຖານເຄື່ອນໄຫວ ໃນສະໄໝຕໍ່ສູ້ກູ້ຊາດ ແຕ່ວ່າຍາມວາງແຜນຍຸດທະສາດຕ້ອງໄດ້ຂຶ້ນມາ ແລ້ວມາພັກຢູ່ນີ້ ຍາມຢູ່ນີ້ມີໝົດ ມີຄົບໝົດເນາະ ມີລະບົບບັງເກີຕໍ່ຕ້ານ ມີສານເຄມີຫຍັງຕ່າງໆ ກໍຄືຢູ່ນີ້. ເຮົາກໍຊິຈົບຄລິບພຽງເທົ່ານີ້ເນາະ.